ສະບາຍດີ ສະບາຍດີທ່ານຜູ້ຊົມທຸກໆທ່ານທີ່ກຳລັງຮັບຊົມໄລຟ໌ສົດໂດຍຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດພວກເຮົາ ທີ່ອອກອາກາດສົດໆ ເພື່ອຈະຮ່ວມຍ້ອນຮອຍປະຫວັດສາດໄປກັບລາຍການຂອງພວກເຮົາເນາະ. ພົບກັນໃນມື້ນີ້ທ່ານຜູ້ຊົມ ເປັນມື້ວັນສຸກເນາະ ເປັນວັນສຸກວັນທີ 21 ມີນາ 2025 ບຶດດຽວໜຶ່ງ ມື້ອື່ນກໍແມ່ນແລ້ວເນາະ. ໃນທ່າມກາງບັນຍາກາດທີ່ທົ່ວພັກ ທົ່ວກຳລັງປະກອບອາວຸດ ປວງຊົນລາວບັນດາເຜົ່າໄດ້ພ້ອມກັນ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ໝູນວຽນມາຄົບຮອບ 70 ປີ ໃນມື້ອື່ນນີ້ທ່ານຜູ້ຊົມ ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ 2025 ຮູ້ສຶກພາກພູມໃຈ. ພວກເຮົາເຫັນໄດ້ເນາະ ບັນຍາກາດແຫ່ງຄວາມປື້ມປີຕິຍິນດີ ເຫັນເຖິງຄວາມງົດງາມຂອງນະຄອນຫຼວງວຽງຈັນ. ເຊິ່ງມື້ນີ້ ສຸນິຕາ ພິມມະສອນ ພ້ອມດ້ວຍທີມງານເສັ້ນທາງແຫ່ງສາມວັນປະຫວັດສາດ ມາພົບກັບທ່ານຜູ້ຊົມ. ແນ່ນອນແລ້ວວ່າພວກເຮົາມາພ້ອມກັບການແຈກເສື້ອ. ໂອ້ ຜູ້ໃດທີ່ຍັງບໍ່ທັນໄດ້ເສື້ອເທື່ອ ຕ້ອງໄດ້ລຸ້ນນຳກັນແລ້ວເນາະ ວ່າທ່ານຈະເປັນຜູ້ໂຊກດີບໍ່. ເພາະວ່າມື້ນີ້ເປັນມື້ສຸດທ້າຍຂອງການອອກອາກາດໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ ໃນຕອນທີ 20 ແລ້ວທ່ານຜູ້ຊົມ. ບຶດດຽວໜຶ່ງເນາະ ຕອນທີ 20 ແລ້ວ ກັບຕອນທີ່ມີຊື່ວ່າ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ນີ້ກໍແມ່ນຫົວຂໍ້ຂອງມື້ນີ້ເນາະ ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ທ່ານຜູ້ຊົມ ໃນລາຍການພວກເຮົາທີ່ຈະນຳພາທ່ານຜູ້ຊົມນັ້ນໄດ້ຮູ້ກ່ຽວກັບເລື່ອງຂອງປະຫວັດສາດ. ທີ່ຜ່ານມາພວກເຮົາກໍໄດ້ມີການເລົ່າເຖິງເຫດການປະຫວັດສາດທີ່ເກີດຂຶ້ນໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ຕັ້ງແຕ່ມື້ກຳເນີດຂອງພັກປະຊາຊົນປະຕິວັດລາວ ວັນທີ 22 ມີນາ ປີ 1955 ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນມາເຖິງໄລຍະນີ້ທີ່ພວກເຮົາຄົນຮຸ່ນໃໝ່ໄດ້ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ມູນເຊື້ອອັນດີງາມຂອງຊາດຂອງພັກພວກເຮົາ ໂດຍສະເພາະກໍແມ່ນໄດ້ຮຽນຮູ້ ແລະ ນຳມາປັບໃຊ້ໃຫ້ແກ່ການດຳລົງຊີວິດ, ການຮ່ຳການຮຽນ ແລ້ວກໍການເຮັດວຽກງານເນາະ. ທ່ານຜູ້ຊົມ, ໃນຕອນນີ້ ກ່ອນທີ່ພວກເຮົາຈະໄປຮັບຊົມເນື້ອໃນຂອງລາຍການ ວ່າເນື້ອໃນຂອງລາຍການຈະເວົ້າກ່ຽວກັບຫຍັງ, ພວກເຮົາມາຮ່ວມແຊໄປນຳກັນກ່ອນ. ຮ່ວມກ່ອນເນາະ, ຂໍແຊກ່ອນເດີ. ຕອນນີ້ຜູ້ໃດທີ່ວ່າຢາກຈະຕອບຄຳຖາມເອົາເສື້ອຕ້ອງໄດ້ແຊເນາະ, ກົດໄລ ກົດໄລລາຍການເນາະ, ກົດໄລ ກົດຕິດຕາມ ແລ້ວກໍກົດແຊເນາະ. ທີມງານໄປແຊກ່ອນເນາະ, ກົດເຂົ້າໄປແຊກ່ອນເດີ. ກົດເຂົ້າໄປແຊກ່ອນ. ແຊແລ້ວບໍ່? ຕ້ອງເຂົ້າໄປແຊເພື່ອຈະໄດ້ຕອບຄຳຖາມເນາະ, ເພື່ອຈະໄດ້ຮ່ວມກັນໃນການຕອບຄຳຖາມເດີ. ສຸນິຕາຂໍອະນຸຍາດແຊກ່ອນ. ແລ້ວທ່ານຜູ້ຊົມເດ ແຊແລ້ວບໍ່ເນາະ? ແຊໄປທີ່ໜ້າເຟສບຸກຂອງບັນດາທ່ານ ເພື່ອຈະໄດ້ຮ່ວມຕອບຄຳຖາມໃນຕອນທ້າຍເນາະ. ແຊແລ້ວບໍ່? ທີມງານເບິ່ງໃຫ້ແດ່ ມັນຄືບໍ່ຂຶ້ນໄລຟ໌ຢູ່ໃນເພຈ. ທ່ານຜູ້ຊົມ, ຕອນນີ້ພວກເຮົາທີ່ກຳລັງອອກອາກາດສົດຢູ່ນີ້ເນາະ ຢາກໃຫ້ທ່ານຜູ້ຊົມນັ້ນໄດ້ພ້ອມກັນ ເພື່ອຄຳນັບຮັບຕ້ອນ ແລ້ວກໍຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວ. ທີມງານຂຶ້ນຫົວລາຍການຂອງມື້ນີ້ແດ່ເດີ. ເຊິ່ງວ່າມື້ນີ້ເນາະ ແມ່ນຕອນທີ 20 ແລ້ວເນາະ, ຕອນທີ 20 ທີ່ຊື່ວ່າ ຂຶ້ນຫົວລາຍການແດ່. ໂດຍ ຕອນທີ 20 ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວເນາະ. ຂອບໃຈເດີ ໄດ້ລະເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີເດີເນາະ, ສະບາຍດີໝົດທຸກຄົນ. ສະບາຍດີ ຕູ້ຈະເລີນລັກ ສະບາຍດີ ສະບາຍດີ ນ້ອຍນາເລີບ ສະບາຍດີ ມຽວ ບຸນຫຼາຍ ສະບາຍດີທຸກຄົນເນາະ. ມີຮ້ານຂາຍເສື້ອຜ້າອີກ. ສະບາຍດີ ໄກ່ແກ້ວ ແຊແລ້ວເດີ ຂອບໃຈຫຼາຍໆເນາະ. ສະບາຍດີ ໂດຍ ສະບາຍດີ ມາໄລຈັນ ວົງຈັນດີ ແລ້ວກໍຫຼາຍໆຄົນທີ່ກຳລັງຮັບຊົມ. ແມ່ນຄົນຮູ້ຈັກແມ່ນບໍ່? ຄືມາຫົວດັງແທ້ທີມງານ. ສະບາຍດີໝົດທຸກຄົນທີ່ກຳລັງຮັບຊົມໄລຟ໌ຢູ່ໃນປັດຈຸບັນນີ້ເນາະ. ຊົມເຊີຍວັນສ້າງຕັ້ງພັກ ໂດຍ ຂອບໃຈຫຼາຍໆເດີ ແອນ້ອຍ ສິດທິດາ ແລ້ວກໍຂອບໃຈທຸກຄົນທີ່ວ່າໄດ້ສົ່ງທັກທາຍກັນເຂົ້າມາເນາະ, ສົ່ງກຳລັງໃຈເຂົ້າມາໃນລາຍການຂອງພວກເຮົາ. ມື້ນີ້ຕອນທີ 20 ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຄຳຖາມຂອງພວກເຮົາມື້ນີ້ງ່າຍຫຼາຍ, ຈະເປັນຄຳຖາມທີ່ທວາຍຈາກຮູບພາບ. ທ່ານຜູ້ຊົມ, ພວກເຮົາຈະໄດ້ມີການທວາຍຈາກຮູບພາບ ແລະ ໃນຕອນມື້ນີ້ ເພື່ອເປັນການຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຄືດັ່ງທີ່ໄດ້ເວົ້ານຳທ່ານຜູ້ຊົມແລ້ວ, ພວກເຮົາຈະນຳເອົາພາບບັນຍາກາດຂອງການປະດັບປະດາ, ການອະນາໄມ ແລ້ວກໍປະດັບປະດາຄວາມສວຍງາມຕາມຖະໜົນຫົນທາງ, ສຳນັກງານ, ອົງການ ແລະ ອື່ນໆ ມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມໄປພ້ອມໆກັນເນາະ. ທັກທາຍກັນເຂົ້າມາເລີຍ. ສະບາຍດີ ໂດຍ ສະບາຍດີເດີ ເບິດທຸກຄົນທີ່ກຳລັງຮັບຊົມຢູ່. ສະບາຍດີ ຮັບຊົມຢູ່ປະເທດໄທເດີ. ໂດຍ ສະບາຍດີເນາະ, ສະບາຍດີທຸກທ່ານ. ແລະ ມື້ນີ້ລາຍການເສັ້ນທາງແຫ່ງສາມວັນປະຫວັດສາດ ຜູ້ຊີ້ນຳທາງກົມສື່ມວນຊົນບອກວ່າ ມື້ນີ້ພວກເຮົາຈະແຈກເສື້ອຢ່າງເຕັມທີ່ ແຈກຢູ່ທັງໝົດຢູ່ ທ່ານຜູ້ຊົມຮູ້ບໍ່ເທົ່າໃດ? 20 ຜືນ. ໂອ້ ແຈກ 20 ຜືນເລີຍມື້ນີ້. ໃຜຈະເປັນຜູ້ໂຊກດີ 20 ຄົນທີ່ຈະໄດ້ຮັບ? ສະນັ້ນຕອນນີ້ແຊໄປຫາກຸ່ມ WhatsApp ຂອງບັນດາທ່ານເລີຍ ເພື່ອຮ່ວມລຸ້ນຮັບເສື້ອນຳພວກເຮົາເນາະ ຮ່ວມຕອບຄຳຖາມ ແລະ ຜູ້ເກົ່າກໍສາມາດຕອບໄດ້ເນາະທີມງານເນາະ. ຜູ້ເກົ່າກໍແມ່ນມີສິດຕອບ ໝາຍຄວາມວ່າທ່ານເອງໄດ້ເສື້ອໄປແລ້ວ ໄປນຸ່ງແລ້ວ ແຕ່ທ່ານຢາກຈະຕອບຄຳຖາມ ເພື່ອຢາກເອົາເສື້ອນີ້ໄປໃຫ້ລູກ ໃຫ້ຄອບຄົວ ໃຫ້ເອື້ອຍນ້ອງ ພໍ່ແມ່ ຮ່ວມຕອບໄດ້ໃນມື້ນີ້ແບບບໍ່ອັ້ນເລີຍທ່ານຜູ້ຊົມ. ໝາຍຄວາມວ່າຜູ້ທີ່ເຄີຍຕອບຖືກຜ່ານມາ ແລະ ມື້ນີ້ຕອບໄດ້ ແຕ່ທ່ານສາມາດຕອບໄດ້ເທື່ອດຽວເທົ່ານັ້ນເນາະ ເທື່ອດຽວ ແລ້ວກໍມີສິດໄດ້ຮັບເສື້ອນຳພວກເຮົາຕື່ມອີກໜຶ່ງຜືນເທົ່ານັ້ນເນາະທີມງານເນາະ. ສະນັ້ນມື້ນີ້ພວກເຮົາຈະແຈກຢ່າງເຕັມທີ່ໃຫ້ກັບທຸກຄົນ. ຮັບຊົມຢູ່ແຂວງຄຳມ່ວນເດີ ຂອບໃຈຫຼາຍໆເນາະ. ຢາກໄດ້ເດ້ ໂອ້ ຢາກໄດ້ຕອບອີກເນາະ ຢາກໄດ້ໄປໃຫ້ຄອບຄົວ ໃຫ້ເມຍ ໃຫ້ລູກ ຕອບໄດ້ເນາະ ຕອບໄດ້ເນາະ. ສະບາຍດີ ສະບາຍດີທຸກຄົນທີ່ວ່າທັກທາຍເຂົ້າມາເດີ. ສະບາຍດີທາງອ້າຍທິດສະຫວັດ ສະບາຍດີ ໂດຍຮັບຊົມຢູ່ຄຳມ່ວນ ໂດຍ ຂອບໃຈຫຼາຍໆເດີ. ເດ ຈິນຕະນາ ພົມສະຫວັນ ແລ້ວກໍຂອບໃຈທຸກຄົນທີ່ວ່າທັກທາຍກັນເຂົ້າມາເນາະ. ອາກາດເປັນແນວໃດທ່ານຜູ້ຊົມ? ດຽວນີ້ຮ້ອນບໍ່ ເຢັນບໍ່ ໜາວ ກໍທັກທາຍຄອມເມັນກັນເຂົ້າມາໄດ້ເນາະ. ແລ້ວກໍຕ້ອງແຊ ສຸນິຕາກໍຊິແຊໄປໃຫ້ກັບຫຼາຍໆຄົນ ເພື່ອຈະໄດ້ຮ່ວມຕອບຄຳຖາມ ເພາະວ່າໄປທາງໃດຫຼາຍຄົນກໍຈະບອກວ່າ ຢາກໄດ້ເດ້ເສື້ອ ຢາກໄດ້ເດ້ເນາະ ແຕ່ວ່າຕ້ອງໄດ້ຕອບຄຳຖາມ ກະຕິກາຄືຕອບຄຳຖາມ. ສະນັ້ນ ສົ່ງໄປໃຫ້ກັບຫຼາຍຄົນທີ່ຢາກໄດ້ເສື້ອ ຕ້ອງໄດ້ຮ່ວມຕອບກ່ອນເນາະ. ຕອບຄຳຖາມເອົາເສື້ອເດີເນາະ ຕອບຄຳຖາມເອົາເສື້ອ. ບາງຄົນວ່າ ມີຂາຍບໍ່? ບໍ່ມີຂາຍເນາະ. ຂໍຢ້ຳຕື່ມວ່າເສື້ອພວກເຮົາແມ່ນບໍ່ມີຂາຍເດີເນາະ ເພາະວ່າເປັນລິມິເຕັດ ເພິ່ນວ່າໃຫ້ກັບຄົນທີ່ຕອບຄຳຖາມເທົ່ານັ້ນເນາະ ຕອບຄຳຖາມເທົ່ານັ້ນ. ຖ້າວ່າບໍ່ຕອບຄຳຖາມກໍແມ່ນບໍ່ໄດ້ຮັບເສື້ອ ເພາະເພິ່ນຢາກໃຫ້ທຸກຄົນນັ້ນໄດ້ມີກິດຈະກຳມ່ວນຊື່ນໄປນຳກັນເນາະ. ເນື່ອງໃນໂອກາດພວກເຮົາກຳລັງຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ ເຊິ່ງເປັນໜຶ່ງໃນສາມວັນປະຫວັດສາດ ເພາະວ່າສາມວັນປະຫວັດສາດມີວັນສ້າງຕັ້ງພັກເນາະ ຄົບຮອບ 70 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ວັນຊາດກໍແມ່ນວັນທີ 2 ທັນວາ ປີ 1975 ຫາ 2025 ສ່ວນວ່າວັນເກີດຂອງປະທານໄກສອນ ພົມວິຫານ ກໍແມ່ນວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ 2025 ທ່ານຜູ້ຊົມ. ເອົາລະ ມາສູ່ການຮັບຊາບກັບເລື່ອງຂໍ້ມູນທີ່ທຸກຄົນຈະໄດ້ຕອບຄຳຖາມໃນມື້ນີ້. ຕັ້ງໃຈຟັງໃຫ້ດີ ເພາະວ່າຄຳຕອບຢູ່ໃນເນື້ອໃນທີ່ສຸນິຕາ ແລະ ທີມງານຈະນຳສະເໜີໄປຕໍ່ນີ້ເນາະ. ເພາະວ່າຕອນນີ້ແມ່ນເປັນຕອນເຊົ້າທີ່ພວກເຮົາມາພ້ອມກັນຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຈະໃຫ້ທ່ານຜູ້ຊົມນັ້ນໄດ້ໄປເບິ່ງຄວາມສວຍງາມຂອງນະຄອນຫຼວງວຽງຈັນ ແລະ ກ່ອນທີ່ຈະໄປເບິ່ງ ພວກເຮົາຈະພາທ່ານຜູ້ຊົມນັ້ນໄດ້ໄປເບິ່ງບັນຍາກາດຂອງມື້ເຊົ້ານີ້ ທີ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ກໍຄືການນຳພັກລັດ ໄດ້ພ້ອມກັນວາງພວງມາລາ, ວາງກະຕ່າດອກໄມ້ ແລ້ວກໍມີການເປີດວາງສະແດງຮູບພາບຢູ່ຫໍພິພິທະພັນໄກສອນ ພົມວິຫານ ພ້ອມດ້ວຍພິທີທີ່ສຳຄັນ ນັ້ນກໍຄືພິທີປະດັບຫຼຽນກາທີ່ລະນຶກ 70 ປີ. ສະນັ້ນຕອນນີ້ພວກເຮົາມາເບິ່ງພາບເລີ່ມຈາກຕັ້ງແຕ່ເຊົ້າຂອງມື້ນີ້ ເວລາ 6 ໂມງ 30 ເນາະທ່ານຜູ້ຊົມ, ຕັ້ງແຕ່ 6 ໂມງ 30 ທີ່ສະຖານທີ່ແຫ່ງນີ້ເນາະ ແມ່ນຢູ່ທີ່ອະນຸສາວະລີນັກຮົບນິລະນາມ ທ່ານຜູ້ຊົມ, ອະນຸສາວະລີນັກຮົບນິລະນາມ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຜູ້ນຳພັກລັດ ໄດ້ວາງພວງມາລາທີ່ອະນຸສາວະລີນັກຮົບນິລະນາມ ຢູ່ແຖວໆຫໍສະພາແຫ່ງຊາດ, ເພາະວ່າບາງຄົນຢາກຈະຮູ້ວ່າຢູ່ແຖວໃດເນາະ, ແມ່ນຢູ່ແຖວສະພາແຫ່ງຊາດ, ຊຶ່ງໄດ້ໄປວາງພວງມາລາເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ໄດ້ໝູນວຽນມາຄົບຮອບ 70 ປີ ທ່ານຜູ້ຊົມ. ເຊິ່ງການນຳພັກລັດ ຄືດັ່ງພວກເຮົາໄດ້ນຳສະເໜີໄປເນາະ, ນຳໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ພ້ອມດ້ວຍຄະນະບໍລິຫານງານສູນກາງພັກ, ຄະນະລັດຖະບານທີ່ໄດ້ເຂົ້າວາງພວງມາລາ. ເນັ້ນຕື່ມວ່າສະຖານທີ່ນີ້ແມ່ນຢູ່ທີ່ອະນຸສາວະລີນັກຮົບນິລະນາມ ຫຼື ທີ່ຜ່ານມາຫຼາຍຄົນຮູ້ຈັກກັນວ່າຢູ່ທີ່ດາວແດງເນາະ. ແລະ ພ້ອມດຽວກັນນັ້ນ ທາງຄະນະກໍໄດ້ໄປວາງກະຕ່າດອກໄມ້ ທ່ານຜູ້ຊົມ, ວາງກະຕ່າດອກໄມ້ຢູ່ຕໍ່ໜ້າຫຼໍ່ຂອງປະທານໄກສອນ ພົມວິຫານ ທີ່ ຫໍພິພິທະພັນປະທານໄກສອນ ພົມວິຫານເນາະ ຢູ່ທີ່ສະຖານທີ່ແມ່ນຫໍພິພິທະພັນປະທານໄກສອນ ພົມວິຫານ ຈະມີຮູບພາບປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ທີ່ຕັ້ງຢູ່ດ້ານໜ້າຂອງຫໍພິພິທະພັນປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ແນ່ນອນແລ້ວວ່າການວາງພວງມາລາ, ການວາງກະຕ່າດອກໄມ້ ກໍແມ່ນເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ອັນພິລາດອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວເຮົາ, ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ພາບທ່ານເຫັນຢູ່ນີ້ທ່ານຜູ້ຊົມ ກໍແມ່ນພາຍຫຼັງທີ່ເພິ່ນໄດ້ໄປວາງກະຕ່າດອກໄມ້ຢູ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານແລ້ວ, ເພິ່ນກໍໄດ້ກ້າວເຂົ້າໄປດ້ານໃນຂອງຫໍພິພິທະພັນໄກສອນ ພົມວິຫານ, ເຊິ່ງທາງດ້ານໃນເພິ່ນກໍໄດ້ຈັດໃຫ້ມີການວາງສະແດງຮູບພາບເປັນອີກໜຶ່ງກິດຈະກຳ ເພື່ອໃຫ້ໄດ້ພ້ອມກັນຫວນຄືນອະດີດວັນສ້າງຕັ້ງພັກປະຊາຊົນປະຕິວັດລາວ. ນີ້ແມ່ນພາບຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ຕັດແຖບຜ້າເປີດງານວາງສະແດງຮູບພາບມູນເຊື້ອແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານ. ຄືພາບນີ້ເນາະ ແມ່ນພາບຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານເນາະ, ກໍມີທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ກຳມະການກົມການເມືອງສູນກາງພັກ ແລ້ວກໍກຳມະການສູນກາງພັກເນາະ ທີ່ວ່າໄດ້ເຂົ້າຮ່ວມກັບບັນຍາກາດທີ່ເປັນບັນຍາກາດທີ່ມີກຽດສະຫງ່າງາມ ແລະ ທີ່ສຳຄັນກໍແມ່ນການທີ່ໄດ້ລະນຶກເຖິງຄຸນງາມຄວາມດີຂອງບັນພະບຸລຸດພວກເຮົາ ກໍຄືນັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975 ທ່ານຜູ້ຊົມ. ຄືດັ່ງບັນດາທ່ານໄດ້ຮັບຊາບ, ປະທານໄກສອນ ພົມວິຫານ ແມ່ນວີລະບຸລຸດ, ເປັນລູກຜູ້ປະເສີດ ແລະ ຈົງຮັກພັກດີຂອງປະຊາຊົນລາວບັນດາເຜົ່າ. ເວລາໃດກໍຖືເອົາຜົນປະໂຫຍດຂອງຊາດ, ຂອງປະຊາຊົນສູງກວ່າສິ່ງໃດໝົດ. ເພິ່ນເປັນຜູ້ນຳທີ່ປີຊາສາມາດ, ສະຫຼາດສ່ອງໃສ, ມີວິໄສທັດອັນກວ້າງໄກ, ມີຄວາມສາມາດຄ່ອງແຄ້ວໃນການໝູນໃຊ້ຢ່າງປະດິດສ້າງ ທິດສະດີມາກເລນິນ, ທິດສະດີປະຕິວັດ ແລະ ບັນດາບົດຮຽນອັນຍອດຍິ່ງຂອງມວນມະນຸດ ເຂົ້າໃນການນຳພາຊີ້ນຳການປະຕິວັດໃນແຕ່ລະໄລຍະ, ສາມາດຍາດໄດ້ໄຊຊະນະອັນສະຫງ່າງາມຕະຫຼອດມາ. ພ້ອມນີ້ຍັງເປັນການສະແດງຄວາມເຄົາລົບຮັກ, ຄວາມຮູ້ບຸນຄຸນຢ່າງສູງ ແລະ ຈາລຶກຊື່ສຽງຮຽງນາມຄຸນງາມຄວາມດີ ແບບຢ່າງອັນປະເສີດເລີດລ້ຳຂອງປະທານໄກສອນ ພົມວິຫານ ໄວ້ໃນດວງໃຈຕະຫຼອດກາລະນານ. ຄືພາບທີ່ທ່ານເຫັນຢູ່ນີ້ແມ່ນພາບຂອງທ່ານເລຂາທິການໃຫຍ່ ພ້ອມດ້ວຍກຳມະການກົມການເມືອງສູນກາງພັກ, ກຳມະການສູນກາງພັກ ໄດ້ເຂົ້າຮ່ວມການເປີດການວາງສະແດງຮູບພາບຫວນຄືນມູນເຊື້ອປະຫວັດສາດຂອງລາວເຮົາ ແລະ ກໍໄດ້ເຫັນການຊີ້ນຳນຳພາຂອງປະທານໄກສອນ ພົມວິຫານ ຕັ້ງແຕ່ອະດີດ ທີ່ເພິ່ນໄດ້ນຳພາໃນການສ້າງສາ ປົກປັກຮັກສາ, ສ້າງສາ, ພັດທະນາປະເທດຊາດຂອງພວກເຮົາ. ເປັນບັນຍາກາດທີ່ພວກເຮົາໄດ້ຮ່ວມກັນໃນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີນີ້ ທ່ານຜູ້ຊົມ. ແລະ ພວກເຮົາໄປເບິ່ງເລື່ອງຂອງຮູບພາບອີກຕື່ມເນາະ ໃນການວາງສະແດງຮູບພາບຫົວຂໍ້ 70 ປີແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ທີ່ວ່າໄດ້ຈັດຂຶ້ນໃນຕອນເຊົ້າຂອງມື້ນີ້ ແມ່ນຢູ່ທີ່ຫໍພິພິທະພັນໄກສອນ ພົມວິຫານ. ສະນັ້ນທຸກຄົນສາມາດເຂົ້າໄປຊົມໄດ້ເນາະ ເຂົ້າໄປຊົມໄດ້ ເພື່ອຈະໄດ້ພ້ອມກັນຫວນຄືນມູນເຊື້ອປະຫວັດສາດຂອງຊາດລາວເຮົາ ເປັນບົດຮຽນອັນລ້ຳຄ່າທີ່ພວກເຮົານຳມາຖອດຖອນ ແລ້ວກໍນຳໃຊ້ໃນຊີວິດປະຈຳວັນຂອງພວກເຮົາ ແລ້ວກໍແບບແຜນໃນການເຮັດວຽກ ເພື່ອພ້ອມກັນ ໂດຍສະເພາະແມ່ນຄົນຮຸ່ນໃໝ່ ເພື່ອພ້ອມກັນນຳເອົາສິ່ງຍອດຍິ່ງຂອງບັນພະບຸລຸດພວກເຮົາມາເປັນແບບຢ່າງອັນດີ ແລ້ວກໍເປັນເສັ້ນທາງໃຫ້ພວກເຮົານັ້ນໄດ້ກ້າວເດີນ ແລະ ກໍພ້ອມກັນພັດທະນາປະເທດຊາດໃນອະນາຄົດ. ທ່ານຜູ້ຊົມ, ພາຍຫຼັງທີ່ການນຳພັກລັດເປີດງານວາງສະແດງຮູບພາບເປັນທີ່ຮຽບຮ້ອຍຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານແລ້ວ, ເພິ່ນກໍໄດ້ເດີນທາງສືບຕໍ່ໄປທີ່ຫຼັກ 6 ເນາະ ຫ້ອງວ່າການສູນກາງພັກເຂດຫຼັກ 6 ໄປເຂົ້າຮ່ວມພິທີປະດັບຫຼຽນ. ທ່ານຜູ້ຊົມ, ຢູ່ສະຖານທີ່ແຫ່ງນັ້ນໄດ້ມີພິທີປະດັບຫຼຽນກາລະນຶກ ຄົບຮອບ 70 ປີ. ເປັນບັນຍາກາດທີ່ຊົງຄຸນຄ່າສຳລັບພວກເຮົາທີ່ເປັນລູກເປັນຫຼານໄດ້ເຫັນ, ເພາະວ່າການປະດັບຫຼຽນນີ້ກໍແມ່ນໄດ້ສະແດງເຖິງການຈາລຶກບຸນຄຸນ ຄຸນງາມຄວາມດີຂອງການນຳພັກລັດພວກເຮົາ ໃນການປະກອບສ່ວນຕັ້ງແຕ່ການປົດປ່ອຍປະເທດຊາດ ຈົນມາເຖິງການປົກປັກຮັກສາ ແລ້ວກໍສ້າງສາປະເທດຊາດ. ສະນັ້ນພວກເຮົາກໍຕ້ອງຮັກສາໝາກຜົນຂອງການປະຕິວັດໄວ້ ແລ້ວກໍເສີມຂະຫຍາຍບົດຮຽນເນາະ ທາດແທ້ສິ່ງທີ່ດີງາມຂອງພັກລັດພວກເຮົາເນາະ. ທີມງານຂຶ້ນພາບຢູ່ຫຼັກ 6 ເນາະ, ຂຶ້ນພາບຢູ່ທີ່ຫຼັກ 6 ເລີຍວ່າ ບັນຍາກາດຂອງການປະດັບຫຼຽນໃນຕອນເຊົ້າມື້ນີ້ເນາະ ເປັນຄືແນວໃດແດ່. ສຳລັບການປະດັບຫຼຽນ ທ່ານຜູ້ຊົມ, ຫຼຽນດັ່ງກ່າວເນາະ ການປະດັບຫຼຽນກາ ແມ່ນເປັນຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ໄດ້ຈັດຕອນເຊົ້າຂອງມື້ນີ້ເນາະ, ໃນຕອນເຊົ້າຂອງມື້ນີ້. ພາບທ່ານເຫັນຢູ່ນີ້ເນາະ ເປັນພາບຢູ່ທີ່ຫຼັກ 6 ເນາະ, ສະຖານທີ່ແມ່ນຢູ່ທີ່ຫຼັກ 6 ກັບການປະດັບຫຼຽນກາລະນຶກ 70 ປີ ແຫ່ງວັນສ້າງຕັ້ງພັກປະຊາຊົນປະຕິວັດລາວ. ສະນັ້ນ ການປະດັບຫຼຽນກາລະນຶກ 70 ປີ ທີ່ມີກຽດສະຫງ່າທີ່ວ່າໄດ້ຈັດຂຶ້ນໃນຄັ້ງນີ້ ທ່ານຜູ້ຊົມ, ເພື່ອເປັນການຈາລຶກຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ ແລະ ປີນີ້ກໍໄດ້ໝູນວຽນມາຄົບຮອບ 70 ປີ, ຊຶ່ງແມ່ນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ໄດ້ມອບຫຼຽນກາລະນຶກໃຫ້ກັບບັນດາທ່ານຜູ້ນຳພັກລັດ ແລະ ກໍແມ່ນບັນຍາກາດທີ່ໄດ້ນຳພາບມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມສ່ວນໜຶ່ງ. ລາຍລະອຽດພວກເຮົາຈະເຮັດເປັນຂ່າວອອກທາງເພຈມີເດຍລາວໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊົມອີກຕື່ມເນາະ. ເອົາລະ ຖືວ່າບັນຍາກາດໃນການຮ່ວມສະເຫຼີມສະຫຼອງວັນສ້າງຕັ້ງພັກໃນຕອນເຊົ້າຂອງມື້ນີ້ ແມ່ນເຕັມໄປດ້ວຍຄວາມອົບອຸ່ນ, ເຕັມໄປດ້ວຍບັນຍາກາດແຫ່ງການທີ່ໄດ້ຫວນຄືນມູນເຊື້ອ ລະນຶກເຖິງຄຸນງາມຄວາມດີ, ລະນຶກເຖິງບັນພະບຸລຸດນັກຮົບຜູ້ທີ່ເສຍສະຫຼະຊີວິດເພື່ອຊາດຂອງພວກເຮົາ, ຄືພວກເຮົາໄດ້ມີຜືນແຜ່ນດິນອັນຄົບຖ້ວນ, ໄດ້ມີອິດສະຫຼະພາບ, ພວກເຮົາໄດ້ມີ, ຖ້າສົມມຸດວ່າພວກເຮົາເວົ້າງ່າຍໆ ແມ່ນພວກເຮົາໄດ້ມີຊີວິດການເປັນຢູ່ທີ່ດີງາມ, ມີຄຸນນະພາບຊີວິດທີ່ດີ ແລ້ວກໍມີທຸກຢ່າງ, ສະພາບແວດລ້ອມທີ່ສະດວກສະບາຍນັ້ນ ແມ່ນຍ້ອນເຮົາໄດ້ມີມື້ນັ້ນ, ກໍແມ່ນມີເພິ່ນຈຶ່ງມີເຮົາໃນມື້ນີ້. ສະນັ້ນກໍຕ້ອງຂໍສະແດງຄວາມຮູ້ບຸນຄຸນ, ຂໍຂອບໃຈມາຍັງພັກລັດທີ່ວ່າໄດ້ເປັນແວ່ນແຍງ ແລ້ວກໍໄດ້ນຳພາແກ່ການປົດປ່ອຍປະເທດຊາດ ຈົນມາເຖິງໄລຍະປົກປັກຮັກສາ ແລ້ວກໍສ້າງສາພັດທະນາປະເທດຊາດບ້ານເມືອງຂອງພວກເຮົາເນາະ. ເອົາບັນຍາກາດມາໃຫ້ທ່ານຜູ້ຊົມນັ້ນໄດ້ຮັບຊົມ ສຳລັບຕອນເຊົ້າຂອງວັນທີ 21 ມີນານີ້. ສະນັ້ນຕອນນີ້ພວກເຮົາໄປເບິ່ງກ່ຽວກັບການປະດັບປະດາຕົວເມືອງນະຄອນຫຼວງວຽງຈັນ, ສຳນັກງານ, ອົງການຕ່າງໆ ທ່ານຜູ້ຊົມ ທີ່ໄດ້ມີການປະດັບທຸງຊາດ, ປະດັບທຸງພັກ, ໂດຍສະເພາະແມ່ນໄດ້ປະດັບທຸງພັກເນາະ ແລ້ວກໍມີປະດັບທຸງທິວ ແລ້ວກໍມີປະດັບປ້າຍຄຳຂວັນຢ່າງສວຍງາມຫຼາຍ. ຄືພາບທ່ານເຫັນຜ່ານໄປຫວ່າງກີ້ນີ້ເນາະ ແມ່ນພາບຢູ່ທີ່ຫໍຄຳເນາະ ແລະ ນີ້ແມ່ນພາບໜ້າຕຶກຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ຕິດທຸງພັກເນື່ອງໃນໂອກາດຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ພາບນີ້ແມ່ນຢູ່ທີ່ແຄມຂອງ, ທ່ານຜູ້ຊົມ ຢູ່ທີ່ແຄມຂອງ ທີ່ໄດ້ປະດັບປະດາຢ່າງສວຍງາມ, ຜູ້ຄົນກາຍໄປກາຍມາກໍຈະເຫັນຄວາມສວຍງາມ ແລ້ວກໍເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວ. ພາບນີ້ແມ່ນຢູ່ທາງດ້ານໜ້າຂອງໂຮງຮຽນ ມສ ວຽງຈັນເນາະ ທີ່ທີມງານຂອງພວກເຮົາໄດ້ໄປຖ່າຍການປະດັບປະດາ ແລະ ພາບນີ້ຫຼາຍຄົນກໍຄົງຈະຮູ້ຈັກດີ ຢູ່ທີ່ປະຕູໄຊນີ້ ຂີ່ລົດກາຍໄປກໍຈະເຫັນເລີຍ ທຸງຊາດ ທຸງພັກ ປິວຢ່າງສະຫງ່າງາມ ແລະ ນີ້ແມ່ນຢູ່ວົງວຽນ 450 ປີ, ວົງວຽນ 450 ປີ ທີ່ຈະຂຶ້ນໄປທາງຫໍສະພາແຫ່ງຊາດ ແລ້ວກໍທາງຫໍພິພິທະພັນປະຫວັດສາດກອງທັບປະຊາຊົນລາວ ແລ້ວກໍທາງຄ້ອຍໂພນເຄັງ ກໍຈະເຫັນວົງວຽນ 450 ປີ. ວົງວຽນນັ້ນເພິ່ນໄດ້ມີທຸງພັກເນາະ ແລ້ວກໍທຸງຊາດຕິດຢ່າງສວຍງາມ. ນີ້ແມ່ນການຖ່າຍຈາກຈຸດຂອງສຳນັກງານນາຍົກລັດຖະມົນຕີເນາະ ອອກມາເນາະ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຈະເຫັນການມີທຸງຊາດ ທຸງພັກເນາະ ແລ້ວກໍບ້ານເຮືອນຂອງພໍ່ແມ່ປະຊາຊົນກໍໄດ້ພ້ອມກັນຕິດທຸງ. ເຮືອນຫຼັງໃດຍັງບໍ່ໄດ້ຕິດ ຕ້ອງໄດ້ຕິດທຸງຊາດ ຕິດທຸງພັກເນາະທ່ານຜູ້ຊົມ. ແລະ ນີ້ກໍແມ່ນທາງຜູ້ສະໜັບສະໜູນຂອງພວກເຮົາ ທາງທະນາຄານ JDB ກໍໄດ້ຕິດທຸງຊາດ ທຸງພັກປະດັບປະດາໃນອາຄານຂອງຕຶກເຊັ່ນດຽວກັນເນາະ. ນີ້ແມ່ນຜູ້ສະໜັບສະໜູນ ແລ້ວກໍທາງ PTL Holding ພວກເຮົາໄດ້ໄປຖ່າຍຢູ່ທາງ Petroleum Trading ຈຳກັດເນາະ. PTL ກໍຕິດປະ ະດັບປະດາເຊັ່ນດຽວກັນ ແລ້ວກໍຫຼາຍບ່ອນທີ່ວ່າຕິດຢ່າງສວຍງາມ. ນີ້ແມ່ນທາງທະນາຄານ ST ຜູ້ສະໜັບສະໜູນ ໜຶ່ງຜູ້ສະໜັບສະໜູນລາຍການ ກໍໄດ້ປະດັບປະດາທຸງຜືນໃຫຍ່ໆ ເປັນທຸງພັກ ແລ້ວກໍທຸງຊາດທາງດ້ານໜ້າຕຶກເນາະ ແລະກໍແມ່ນທາງລາວໂທລະຄົມຕຶກນີ້ເນາະ ກໍໄດ້ຕິດທຸງຊາດທຸງພັກທີ່ສວຍງາມ ຍາວລົງມາ ເຫັນໄດ້ຄວາມສະຫງ່າງາມ ເຫັນໄດ້ການຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ຈະມາເຖິງຄືນນີ້ທ່ານຜູ້ຊົມເນາະ. ສະນັ້ນລາຍການເສັ້ນທາງແຫ່ງສາມວັນປະຫວັດສາດ ກໍຈຶ່ງມາພ້ອມກັນກັບທຸກຄົນນັ້ນ ໄດ້ຮ່ວມມ່ວນຊື່ນກັບລາຍການ ແລ້ວກໍພ້ອມກັນກະກຽມຄຳນັບຮັບຕ້ອນວັນສ້າງຕັ້ງພັກເນາະ ບໍ່ວ່າຈະເປັນການອະນາໄມເຮືອນຊານບ້ານຊ່ອງ ໜ້າເຮືອນຂອງທ່ານໃຫ້ສະອາດງາມຕາເນາະ ພ້ອມກັນປະດັບປະດາຕິດທຸງຊາດ ທຸງພັກ ແລະທີ່ສຳຄັນກໍແມ່ນພ້ອມກັນຮັກສາໄດ້ຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ເອົາລະ ຕອນນີ້ໄດ້ເວລາແລ້ວແກ່ການຕອບຄຳຖາມ. ມື້ອື່ນມີການສະແດງສິລະປະບໍ່? ໂດຍ ມື້ອື່ນມີການສະແດງສິລະປະເດີເນາະ ມື້ອື່ນມີການສະແດງສິລະປະ. ຕອນເຊົ້າຈະມີພິທີໂຮມຊຸມນຸມໃຫຍ່. ອັນບັນຍາກາດພວກເຮົາໃຫ້ເບິ່ງໃນຕອນເຊົ້າແລ້ວເນາະທ່ານຜູ້ຊົມ. ສ່ວນວ່າມື້ອື່ນເພິ່ນກໍຈະມີພິທີສະເຫຼີມສະຫຼອງໃຫຍ່ເນາະ ຕອນເຊົ້າມີພິທີໂຮມຊຸມນຸມໃຫຍ່ຢູ່ທີ່ຫໍປະຊຸມແຫ່ງຊາດ. ພວກເຮົາຈະໄດ້ຮັບຟັງການກ່າວສຸນທອນພົດຂອງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດ ທອງລຸນ ສີສຸລິດ ເຊິ່ງທ່ານປະທານປະເທດນັ້ນກໍຈະໄດ້ມີກ່າວສຸນທອນພົດເນາະ ຫຼືວ່າທ່ານເລຂາທິການໃຫຍ່ຂອງພວກເຮົາກ່າວສຸນທອນພົດທີ່ພວກເຮົາຈະພ້ອມກັນຮັບຊົມໃນຂອບເຂດທົ່ວປະເທດເລີຍເນາະ ແລະຕອນຄ່ຳກໍຈະມີການສະແດງສິລະປະຫວນຄືນມູນເຊື້ອ 70 ປີໃຕ້ຮົ່ມທຸງຂອງພັກຢູ່ທີ່ຫໍວັດທະນະທຳແຫ່ງຊາດ ທ່ານຜູ້ຊົມ. ທຸກຄົນທີ່ກຳລັງຮັບຊົມຢູ່ ສະບາຍດີເດີ ສະບາຍດີມາຍັງປີເຕີ ວິໄລເນາະ ຕອບແລ້ວເດີ ເພິ່ນວ່າມື້ອື່ນມີການສະແດງບໍ່ເນາະ ແລ້ວກໍສີລິຕາທີ່ກຳລັງຮັບຊົມຢູ່ ສະບາຍດີເນາະ ສະບາຍດີພູລິມ ສະບາຍດີໝົດທຸກຄົນ ສະບາຍດີບົວສອນ ສະບາຍດີ ໄດ້ເສື້ອແລ້ວບໍ່? ຜູ້ຊື່ບົວສອນນີ້ແຫຼະບອກວ່າຕອບແຕ່ລະເທື່ອຍັງບໍ່ໄດ້ເສື້ອເດີທີມງານ. ເອົາລະ ມາຕອບຄຳຖາມເນາະທີມງານເນາະ. ມື້ນີ້ທ່ານຜູ້ຊົມ ການຕອບຂອງຄຳຖາມພວກເຮົາຈະບໍ່ຍາກ ຈະທວຍຈາກພາບ ພາບຄືທ່ານເຫັນຜ່ານໄປນັ້ນ ພວກເຮົາຈະຂຶ້ນພາບຢູ່ໜ້າຈໍ ແລ້ວໃຫ້ທ່ານຕອບມາ ໃຜຕອບໄວເນາະ ເອົາເວລາໃຜຕອບໄວ ແລະບໍ່ເຄີຍໄດ້ເສື້ອເນາະ. ຄຳຖາມຕໍ່ໄປນີ້ແມ່ນຜູ້ທີ່ບໍ່ເຄີຍໄດ້ເສື້ອເລີຍເນາະ ຂໍໃຫ້ຕອບໄວ ແລ້ວກໍຕອບຖືກເນາະ ຕອບໄວຕອບຖືກ ແລ້ວກໍແຊ ກໍຈະໄດ້ຮັບເສື້ອຈາກພວກເຮົາເນາະ. ມາເລີຍ ບັດນີ້ພວກເຮົາມາລຸ້ນນຳກັນເລີຍທ່ານຜູ້ຊົມ ວ່າໃຜຈະເປັນຜູ້ໂຊກດີ. ຂຶ້ນຄຳຖາມທຳອິດ ພາບທຳອິດເລີຍທ່ານຜູ້ຊົມ. ຂຶ້ນເລີຍທີມງານຂອງພວກເຮົາ ຄຳຖາມ ສະຖານທີ່ແຫ່ງນີ້ແມ່ນຢູ່ໃສເນາະ? ສະຖານທີ່ແຫ່ງນີ້ແມ່ນຢູ່ໃສ? ຕິດເນາະ ຕິດທຸງພັກ ແລ້ວກໍທຸງຊາດທາງດ້ານໜ້າຕຶກອາຄານນີ້. ສະນັ້ນຄຳຖາມຄື ສະຖານທີ່ນີ້ແມ່ນຢູ່ໃສ? ຕອບກັນເຂົ້າມາເລີຍ. ຕອນນີ້ພວກເຮົາເລີ່ມຈັບເວລາເນາະ ພວກເຮົາຈະແຈກ 20 ຜືນ. ສະນັ້ນຄຳຖາມນີ້ແຈກສີ່ຜືນ ກໍສະແດງວ່າສີ່ຄົນ ຕອບມາໄວ ຕອບຖືກແມ່ນໃຫ້ເລີຍເນາະ. ສີ່ຄົນເນາະ ສີ່ຜູ້ໂຊກດີຕອນນີ້. ມີຄົນຕອບມາແລ້ວ ແຕ່ຖ້າວ່າເປັນຜູ້ເກົ່າຍັງບໍ່ໄດ້ເທື່ອ ຂໍເປັນຜູ້ໃໝ່. ຄຳຖາມນີ້ ສີ່ຄົນຕ້ອງເປັນຜູ້ໃໝ່ເບິດເນາະ ຈຶ່ງໄດ້. ເບິ່ງຕື່ມວ່າມີຜູ້ຕອບຖືກບໍ່? ສະຖານທີ່ນີ້ຢູ່ໃສເນາະ? ສະຖານທີ່ນີ້ຢູ່ໃສ? ຂໍເປັນຜູ້ໃໝ່ເດີ ຄຳຖາມນີ້. ສ່ວນຜູ້ໃດທີ່ເຄີຍໄດ້ເສື້ອແລ້ວ ພວກເຮົາຈະຂໍເປັນພາບປະມານພາບທີສີ່ ພາບທີສີ່ ອັນນີ້ຫາກໍພາບທີໜຶ່ງ. ພາບນີ້ຂໍແຈກໃຫ້ກັບຜູ້ໃໝ່ທີ່ບໍ່ເຄີຍໄດ້ເສື້ອເລີຍ. ສະຖານທີ່ນີ້ແມ່ນຢູ່ໃສ? ທີມງານຕອບເຂົ້າມາແລ້ວເນາະ. ເບິ່ງ ເຮົາເບິ່ງໄວໆເລີຍເດີທີມງານ. ໄດ້ຊ່ວຍກັນ ຄຳຖາມທີໜຶ່ງ ຊ່ວຍກັນເບິ່ງເນາະ ຊ່ວຍກັນເບິ່ງຕື່ມ ເພື່ອເປັນການປະຢັດເວລາ ເພື່ອເປັນການປະຢັດເວລາ. ແຕ່ວ່າແຈກ 20 ຜືນມື້ນີ້ ສະແດງວ່າເຮົາຂະຫຍາຍເວລາອອກໄປແນ່ນອນ ແຈກ 20 ຜືນເນາະ. ມີຄົນຕອບເຂົ້າມາແລ້ວ ຂອບໃຈຫຼາຍໆເດີ. ສະຖານທີ່ນີ້ຢູ່ໃສ? ສະຖານທີ່ນີ້ຢູ່ໃສ? ຕອບເຂົ້າມາເລີຍເນາະ. ມີຫຼາຍຄົນທີ່ຕອບຖືກເນາະ ຕອບຖືກ. ຂໍພຽງແຕ່ສີ່ຜູ້ໂຊກດີ ເປັນຜູ້ໃໝ່ເນາະ ເປັນຜູ້ໃໝ່. ທີມງານເບິ່ງຕື່ມເປັນຜູ້ໃໝ່ເດີ ເພາະວ່າພວກເຮົາຈະໄດ້ລຸ້ນໄປນຳກັນເລີຍວ່າໃຜທີ່ຕອບຖືກເນາະ. ເພິ່ນວ່າຜູ້ເກົ່າຍັງບໍ່ເອົາ ຂໍເປັນຜູ້ໃໝ່ ຂໍເປັນຜູ້ໃໝ່. ຕ້ອງແຊເດີ ຕ້ອງແຊ ແລ້ວກໍຕ້ອງແນະນຳໝູ່ຜູ້ທີ່ຍັງບໍ່ໄດ້ເສື້ອ. ຄຳຖາມນີ້ຂໍເປັນຜູ້ທີ່ບໍ່ໄດ້ເສື້ອ. ຖ້າວ່າຜູ້ໃດທີ່ຍັງບໍ່ໄດ້ແຊ ແຕ່ວ່າເປັນຜູ້ໃໝ່ ທີມງານເຮົາໃຫ້ໂລດເດີເນາະ ໃຫ້ໂລດ. ເນື່ອງຈາກວ່າມື້ນີ້ເປັນມື້ພິເສດ ພວກເຮົາແຈກ 20 ຜືນ ສະນັ້ນໃຫ້ເລີຍ. ຜູ້ໃດທີ່ບໍ່ເຄີຍໄດ້ເສື້ອເລີຍເນາະ ໃຫ້ເລີຍເນາະ. ຜູ້ໃດທີ່ບໍ່ເຄີຍໄດ້ເສື້ອ ແລ້ວກໍມີຄົນຕອບຖືກແດ່ ເປັນຜູ້ໃໝ່ ຂໍເປັນຜູ້ໃໝ່ ສີ່ຄົນ. ຄັນໄດ້ແລ້ວພວກເຮົາຈະໄປຄຳຖາມຕໍ່ໄປ. ໃຫ້ທີມງານຂອງພວກເຮົາເບິ່ງກ່ອນເນາະ ໄດ້ກວດເບິ່ງກ່ອນ. ມື້ນີ້ສາມຄົນ ເອົາ ກວດໃຫ້ຄັກແດ່. ເບິ່ງວ່າມີບໍ່ເນາະ ມີຫຼາຍຄົນທີ່ຕອບເຂົ້າມາແລ້ວ. ແຕ່ວ່າຄຳຖາມນີ້ຂໍເປັນຜູ້ໃໝ່ເດີ ສຳລັບຜູ້ທີ່ຍັງບໍ່ເຄີຍໄດ້ເສື້ອເລີຍເນາະ ສີ່ຄົນເນາະ ສີ່ຄົນທີ່ບໍ່ເຄີຍໄດ້ເສື້ອເລີຍເດີ. ແຊເນາະ ຕ້ອງແຊ ຕ້ອງແຊ ຂໍອະນຸຍາດນຳທຸກຄົນຕ້ອງແຊກ່ອນເນາະ ຖ້າວ່າແຊຈຶ່ງຈະໃຫ້ຫຼາຍຄົນໄດ້ເຫັນ ເພື່ອຢາກໃຫ້ຜູ້ໃໝ່ໄດ້ເສື້ອ. ແຊໄປຫາກຸ່ມໝູ່ຂອງທ່ານກໍໄດ້ ຢູ່ຜ່ານທາງກຸ່ມ WhatsApp ກໍໄດ້ເນາະ ເພື່ອພ້ອມກັນລຸ້ນເອົາເສື້ອທີ່ສວຍງາມນີ້ເນາະ ມີໂລໂກ້ 70 ປີຢູ່ເອິກຊ້າຍເນາະ ຢູ່ເອິກຊ້າຍ ແລ້ວກໍເສື້ອມີສອງແບບໃຫ້ເລືອກ ເປັນເສື້ອຄໍມົນ ເສື້ອຄໍມົນຈະມີໂລໂກ້ 70 ປີຢູ່ທາງດ້ານຫຼັງນຳເນາະ ທາງດ້ານໜ້າຈະເປັນແບບເສື້ອໂປໂລ ພື້ນເສື້ອຈະແມ່ນມີລາຍໜ້າ ແລ້ວກໍແພແມ່ນນຸ້ມດີເນາະ ຢາກໃຫ້ທຸກຄົນນັ້ນໄດ້ໃສ່ພ້ອມກັນໃນມື້ອື່ນ ເພື່ອພ້ອມກັນຮ່ວມສະເຫຼີມສະຫຼອງວັນສ້າງຕັ້ງພັກຂອງພວກເຮົາເນາະ ໃສ່ພ້ອມກັນ. ແຂວງໃດເມືອງໃດທີ່ວ່າກັງວົນວ່າຈະສົ່ງຮັບແນວໃດ ບໍ່ຕ້ອງກັງວົນເນາະ ພວກເຮົາຜ່ານທາງຂົນສົ່ງທີ່ສະດວກສະບາຍເນາະ. ມີລະບໍ່? ໄດ້ລະບໍ່? ກຳລັງກວດເບິ່ງເນາະ ກຳລັງກວດເບິ່ງ. ຄຳຖາມນີ້ຂໍເປັນຜູ້ທີ່ຍັງບໍ່ເຄີຍໄດ້ເສື້ອເດີເນາະ ຜູ້ທີ່ຍັງບໍ່ເຄີຍໄດ້ເສື້ອ. ຕອບກັນເຂົ້າມາເລີຍ ຕອບກັນເຂົ້າມາເລີຍ. ແຈກເສື້ອ ແຈກເສື້ອ. ຄົບແລ້ວບໍ? ຄົບແລ້ວວ່າຊັ້ນ. ຄົບແລ້ວເນາະ. ສະແດງວ່າມີຜູ້ທີ່ຕອບຖືກ. ເຮົາຊິຂໍອະນຸຍາດສະເຫຼີຍຄຳຕອບໄປພ້ອມເລີຍເນາະ. ທີມງານຂຶ້ນພາບເມື່ອກີ້ນີ້ອີກຕື່ມ. ເຮົາຈະອ່ານອອກເລີຍ ຜູ້ໃດເປັນຜູ້ໂຊກດີເນາະ. ຜູ້ໃດເປັນຜູ້ໂຊກດີ ດຽວເຮົາຈະອ່ານອອກເລີຍເດີ. ທີມງານຂໍລາຍຊື່ຜູ້ໂຊກດີ. ມາ ພາບນີ້ເນາະ ພາບນີ້ ທ່ານຜູ້ຊົມ. ພາບເມື່ອກີ້ນີ້ ສະເຫຼີຍຄຳຕອບເລີຍ ແມ່ນພາບຢູ່ທີ່ຫໍຄຳເນາະ ຫຼືວ່າທຳນຽບປະທານປະເທດເນາະ. ຂອບໃຈຫຼາຍໆ ຊົມເຊີຍເດີຜູ້ທີ່ຕອບຖືກ ແລະ ຂໍສະແດງຄວາມຍິນດີກັບຜູ້ທີ່ຕອບຖືກ ອອກຊື່ວ່າຮ້ານຂາຍເສື້ອຜ້າ VK ຮ້ານຂາຍເສື້ອຜ້າ VK ແມ່ນຜູ້ໂຊກດີ. ຜູ້ທີສອງແມ່ນບູ ລັກກີ້ ແລະ ຜູ້ທີສາມແມ່ນວີໂລຊາ ວີໂລຊາຫຍັງ? ອອນນະວົງບໍ ທີມງານ? ວີໂລຊາ ອອນນະວົງ ແລະ ຜູ້ທີສີ່ແມ່ນໄມ ສີສົມພອນ ໄມ ສີສົມພອນ. ສີ່ທ່ານເປັນຜູ້ໂຊກດີທີ່ຕອບຖືກໃນຄຳຖາມທີໜຶ່ງເດີ. ຂໍສະແດງຄວາມຍິນດີນຳ ຂໍສະແດງຄວາມຍິນດີນຳເດີເນາະ. ຕອບລຸ້ນຮັບເສື້ອເນາະ. ອ້າວ ໄປຄຳຖາມທີສອງ. ຄຳຖາມທີສອງໃນການແຈກເສື້ອ ຄຳຖາມທີສອງ ໃຫ້ທ່ານເບິ່ງປ້າຍຕໍ່ໄປນີ້ເນາະ. ສະຖານທີ່ເອ້ທຸງງາມໆ ທຸງພັກ ແລະ ທຸງຊາດຂອງພວກເຮົາ ສະຖານທີ່ນີ້ແມ່ນຢູ່ໃສ? ຄັນຜູ້ໃດບໍ່ຮູ້ນີ້ ໂອ້ ບໍ່ໄດ້ເນາະ. ສະຖານທີ່ແຫ່ງນີ້ແມ່ນຢູ່ໃສເນາະ? ສະຖານທີ່ແຫ່ງນີ້ ຕອບກັນເຂົ້າມາເລີຍ ສີ່ຄົນ. ຄຳຖາມນີ້ເປັນຜູ້ເກົ່າກໍໄດ້ ເອົາໃຫ້ຜູ້ເກົ່າກໍໄດ້ ຜູ້ໃໝ່ກໍໄດ້. ຄຳຖາມທີໜຶ່ງແມ່ນໂມຄະແລ້ວເດີ ຕືດໆ ຕອບເຂົ້າມາໃໝ່ເລີຍ. ຜູ້ໃດທີ່ບໍ່ແມ່ນຜູ້ໂຊກດີທີ່ພວກເຮົາໄດ້ປະກາດລາຍຊື່ໄປເມື່ອກີ້ນີ້ ຕອບເຂົ້າມາເລີຍໃນຕອນນີ້. ມີຄົນຕອບເຂົ້າມາແລ້ວສອງຄົນ ສາມຄົນ ຕອບເຂົ້າມາເລີຍ ສີ່ຄົນ. ທີມງານໄດ້ໄປແລ້ວເນາະ. ສະຖານທີ່ນີ້ຢູ່ທີ່ໃສ? ຕືດໆໆ ຜູ້ໃດໄວຜູ້ນັ້ນໄດ້ຂໍ້ນີ້. ເພິ່ນໄດ້ເອ້ທຸງເນາະ ທຸງພັກທຸງຊາດຢູ່ໃສ? ຄືມາຖາມງ່າຍແທ້ ທີມງານ. ບາງຄົນວ່າຄືມາຖາມງ່າຍແທ້ ຢາກແຈກເສື້ອເນາະ ຢາກແຈກເສື້ອ ຢາກແຈກເສື້ອ ກໍເລີຍຢາກໃຫ້ທຸກຄົນນັ້ນໄດ້ຮັບເສື້ອໄປນຳກັນເນາະ. ບາດນີ້ຕ້ອງແຊ ຕ້ອງແຊ. ຄັນວ່າທ່ານບໍ່ແຊເນາະ ຫຼາຍຄົນຈະບໍ່ໄດ້ມີສິດລຸ້ນຮັບເສື້ອໄດ້ເນາະ. ສະນັ້ນຕ້ອງແຊໄປນຳກັນເດີ. ແຊໄປໃຫ້ກັບກຸ່ມໝູ່ຂອງທ່ານເພື່ອລຸ້ນຮັບເສື້ອເນາະ ເພື່ອລຸ້ນຮັບເສື້ອຈາກພວກເຮົາ. ເສື້ອ 70 ປີເນາະ. ໃຫ້ທີມງານຈົດກ່ອນເດີ ຜູ້ໃດໄວຜູ້ນັ້ນໄດ້ ໄດ້ຄຳຖາມຕົວນີ້ນະ ຜູ້ໃດໄວຜູ້ນັ້ນໄດ້ ຜູ້ໃດໄວຜູ້ນັ້ນໄດ້ເດີ. ເຮົາແຈກໄປແລ້ວເນາະ ເມື່ອກີ້ນີ້ສີ່ຜູ້ໂຊກດີ. ຜູ້ໃດທີ່ວ່າຕອບຖືກຜູ້ທຳອິດ ແມ່ນ ຜູ້ໃດທີ່ຕອບຖືກຜູ້ທຳອິດ ຄຳຖາມທຳອິດແລ້ວ ຄຳຖາມທີສອງແມ່ນ ຖ້າທ່ານຕອບມາແມ່ນມີສ່ວນຮ່ວມໄດ້ ແຕ່ທ່ານຈະບໍ່ໄດ້ເສື້ອ ເພາະວ່າທ່ານໄດ້ຕອບທຳອິດແລ້ວເນາະ. ໂດຍ ຖືວ່າຮຽບຮ້ອຍຄົບຖ້ວນເນາະ. ຕືດໆ ປິດການຕອບຄຳຖາມຂໍ້ສອງດ້ວຍຮູບພາບ. ຜູ້ໂຊກດີມີຄື ຄຳຖາມທີສອງ ຜູ້ໂຊກດີມີຄື ໄກ່ແກ້ວ ເຢ ຍິນດີນຳເດີ ແລ້ວກໍນ້ອຍນາເລີຟ ແລ້ວກໍຕາຮິບ ຈິນຕະນາ ພອນສະຫວັນເນາະ. ຂໍສະແດງຄວາມຍິນດີນຳເດີ ທີ່ວ່າໄດ້ຕອບຖືກເນາະ. ແລ້ວກໍຂໍສະເຫຼີຍຄຳຕອບເລີຍ ຮູບພາບແມ່ນຢູ່ທີ່ປະຕູໄຊ ປະຕູໄຊເປັນຄຳຕອບສະບາຍເນາະ. ຮຽບຮ້ອຍໄປແລ້ວເນາະ. ແຈກເສື້ອເດີເນາະ. ມາເບິ່ງຄຳຖາມທີສາມ ທ່ານຜູ້ຊົມ, ມາເບິ່ງຄຳຖາມທີສາມນຳກັນ. ຄຳຖາມທີສາມຕອນນີ້ຂຶ້ນຈໍເລີຍ. ສະຖານທີ່ນີ້ແມ່ນຢູ່ໃສ? ສະຖານທີ່ນີ້ແມ່ນຢູ່ໃສ? ສະຖານທີ່ນີ້ແມ່ນຢູ່ໃສນໍ? ຕືດໆ ຂໍ້ສອງແມ່ນຮຽບຮ້ອຍແລ້ວ. ອັນນີ້ແມ່ນເລີ່ມນັບຂໍ້ສາມໄປເລີຍເນາະ. ສະຖານທີ່ນີ້ແມ່ນຢູ່ໃສ ທີ່ວ່າພວກເຮົານັ້ນໄດ້ເບິ່ງນຳກັນແລ້ວ ແລ້ວກໍໄດ້ເລົ່າເຫດການໃຫ້ກັນຟັງເມື່ອກີ້ນີ້ແລ້ວເນາະ ວ່າເພິ່ນໄດ້ປະດັບປະດາທຸງຢ່າງສວຍງາມ. ສະຖານທີ່ນີ້ຢູ່ໃສນະ? ມີຄົນຕອບເຂົ້າມາແລ້ວ. ຕ້ອງເປັນຜູ້ທີ່ຍັງບໍ່ໄດ້ຕອບຂໍ້ໜຶ່ງ ແລະ ຂໍ້ສອງເນາະ. ທີມງານເປັນຜູ້ເກົ່າກໍໄດ້ ແຕ່ວ່າບໍ່ແມ່ນຜູ້ທີ່ຕອບຜ່ານມາ, ໝາຍຄວາມວ່າຜູ້ເກົ່າທີ່ເຄີຍໄດ້ຕອບຕັ້ງແຕ່ດົນໆມາ ແລະ ມື້ນີ້ຍັງບໍ່ທັນໄດ້ຕອບເທື່ອເນາະ, ເພາະມື້ນີ້ແມ່ນມື້ພິເສດ ພວກເຮົາຈະແຈກ 20 ຜືນເນາະ, 20 ຜືນ. ໃຫ້ຕອບເລີຍເນາະ, ສະຖານທີ່ນີ້ແມ່ນຢູ່ໃສ? ຢູ່ໃສ? ຢູ່ໃສ? ສະຖານທີ່ນີ້. ອ້າວ ງ່າຍໆເນາະ, ທວາຍຄຳຕອບຈາກຮູບພາບເນາະ. ເບິ່ງເນາະ, ນັບນຳກັນ. ທ່ານຕ້ອງຮັບຟັງໄປພ້ອມກັນເລີຍວ່າທ່ານໄດ້ເປັນຜູ້ໂຊກດີຂໍ້ໃດ. ຖ້າວ່າທ່ານບໍ່ມີລາຍຊື່ໃນແຕ່ລະຂໍ້ ກໍສະແດງວ່າທ່ານນັ້ນຕອບຊ້າ ຫຼືວ່າຕອບບໍ່ຖືກເນາະ. ສະນັ້ນຂໍໃຫ້ຕອບໄວໆເນາະ. ທີມງານຂອງພວກເຮົາກຳລັງຮວບຮວມຢູ່ເນາະ. ມີຫຼາຍຄົນທີ່ຕອບເຂົ້າມາແລ້ວເນາະ. ໃຫ້ທີມງານກຳລັງບັນທຶກຢູ່, ເບິ່ງຊ່ວຍກັນຕື່ມເນາະ, ເບິ່ງຊ່ວຍກັນຕື່ມ. ຕອບລຸ້ນຮັບເສື້ອໄປນຳກັນເດີເນາະ, ຕອບລຸ້ນຮັບເສື້ອໄປນຳກັນ. ເຊິ່ງຕອນນີ້ພວກເຮົາໄດ້ຜູ້ໂຊກດີໄປແປດທ່ານ ແລ້ວກໍແມ່ນແປດຜືນແລ້ວທີ່ໄດ້ເສື້ອນຳພວກເຮົາ. ຕອບກັນເຂົ້າມາເລີຍ, ຂໍສີ່ຜູ້ໂຊກດີສຳລັບຄຳຖາມນີ້. ສີ່ຜູ້ໂຊກດີຈະແມ່ນໃຜແດ່? ຖ້າລຸ້ນໄປນຳກັນເລີຍເນາະ. ແຈກເສື້ອມື້ນີ້ 20 ຜືນ, ເພິ່ນບອກວ່າແຈກແບບ 20 ຜືນສຸດທ້າຍເລີຍທ່ານຜູ້ຊົມ, 20 ຜືນສຸດທ້າຍ. ທາງກົມບອກວ່າແຈກໃຫ້ໝົດເລີຍ, ເພາະວ່າມື້ອື່ນຈະໃຫ້ໝົດທຸກຄົນນັ້ນໄດ້ນຸ່ງພ້ອມກັນເນາະ. ຖ້າວ່າຜູ້ໃດທີ່ຢູ່ໃກ້ກັບກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງພວກເຮົາ ແມ່ນໃຫ້ມາເອົາເລີຍເນາະ. ແຕ່ຖ້າວ່າຜູ້ໃດຢູ່ຕ່າງແຂວງ ກໍໄດ້ຂໍອະນຸຍາດ, ພວກເຮົາຈະຈັດສົ່ງມື້ນີ້. ຖ້າວ່າຢູ່ແຂວງໃກ້ແດ່ກໍຈະຮອດມື້ອື່ນ ຫຼືວ່າຈະເປັນມື້ຮືເນາະ, ແຕ່ພວກເຮົາກໍມານຸ່ງພ້ອມກັນ ສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງພວກເຮົາເນາະ. ເອົາລະ ໄດ້ແລ້ວບໍ່ທີມງານ? ຄົບແລ້ວບໍ່? ເພາະວ່າມີຄົນຕອບຂໍ້ນີ້ຫຼາຍເນາະ, ຕອບຂໍ້ນີ້ຫຼາຍ ກໍຕ້ອງຂໍສະແດງຄວາມຍິນດີນຳສຳລັບຜູ້ໂຊກດີທີ່ໄດ້ມີສ່ວນຮ່ວມ. ໄດ້ແລ້ວເນາະ, ສະນັ້ນ ຕືດໆ ຕອບຂໍ້ນີ້ຈົບແລ້ວເດີ. ລາຍຊື່ຜູ້ໂຊກດີສຳລັບຄຳຖາມຂໍ້ສາມ ທີ່ເປັນຮູບພາບ, ທີມງານຂຶ້ນຮູບພາບອີກຄັ້ງໜຶ່ງແດ່. ທ່ານຜູ້ຊົມກໍຄົງຈະຮູ້ວ່າແມ່ນຢູ່ໃສເນາະ. ທີມງານຂຶ້ນພາບເມື່ອກີ້ນີ້ອີກຄັ້ງໜຶ່ງແດ່. ພາບນີ້ແມ່ນຢູ່ທີ່ໃສ? ແຄມຂອງເນາະ, ແຄມຂອງເນາະ. ໂອ້ ຫຼືວ່າບາງຄົນບອກວ່າຢູ່ຜາມໄຊເດີ ກໍໄດ້ຄືກັນ, ໃຫ້ຄືກັນເນາະ. ຂໍສະແດງຄວາມຍິນດີກັບຜູ້ທີ່ມີລາຍຊື່ຕໍ່ໄປນີ້. ຂອບໃຈຫຼາຍໆ ທີມງານ ເອົາພາບອອກເລີຍ. ໂດຍ ຂໍສະແດງຄວາມຍິນດີກັບແອນ້ອຍ ສິດທິດາ. ເປັນຫຍັງທີມງານ? ອໍ ແອນ້ອຍ ສິດທິດາ. ເອົາ ໄລ່ຈົດນຳກັນເນາະ, ຕ້ອງເອົາແບບ real time ເພາະມື້ນີ້ພວກເຮົາຈະແຈກຢ່າງເຕັມທີ່. ຜູ້ທີສອງ ສັນທະນາ ສີສົມພອນ, ຜູ້ທີສາມ ອາລັນຍາ ໜິງນ້ອຍ, ຜູ້ທີສີ່ແມ່ນໝຽວ ບຸນລານີເນາະ. ຂໍສະແດງຄວາມຍິນດີນຳເນາະ. ແອນ້ອຍ ສິດທິດາ, ສັນທະນາ ສີສົມພອນ, ອາລັນຍາ ໜິງນ້ອຍ, ໝຽວ ບຸນລານີ ລາລີ, ບຸນຫຼາຍ ບຸນຫຼາຍ ໝຽວ ບຸນຫຼາຍ. ຈົດແຈ້ງໆແດ່ ເປັນນ້ຳລາຍມື. ຂອບໃຈຫຼາຍໆ. ເອົາ ໄປຄຳຖາມຕໍ່ໄປ, ຄຳຖາມທີສີ່ ທ່ານຜູ້ຊົມ. ດຽວນີ້ຜູ້ໂຊກດີຂອງພວກເຮົາໄດ້ທັງໝົດຢູ່ 12 ທ່ານແລ້ວເນາະ, 12 ຜູ້ໂຊກດີ. ຕໍ່ໄປພວກເຮົາຈະແຈກອີກສີ່ທ່ານເນາະ, ແຈກອີກສີ່ຜືນ ກໍສະແດງວ່າສີ່ທ່ານຈະໄດ້ຮັບກັບຄຳຖາມທີສີ່ເນາະ, ເພາະວ່າທຸກຄຳຖາມພວກເຮົາແຈກແມ່ນສີ່ຜືນ ສີ່ຜືນ ຈົນຄົບ 20 ຜືນເນາະ. ເອົາລະ ພ້ອມແລ້ວບໍ່? ຜູ້ໃດທີ່ກຳລັງຮັບຊົມຢູ່ໃນຕອນນີ້ ພ້ອມແລ້ວບໍ່? ບຶດດຽວເນາະ ພວກເຮົາໄປລຸ້ນນຳກັນເນາະ, ໄປລຸ້ນນຳກັນ. ພ້ອມແລ້ວບໍ່ເນາະ? ຂໍອະນຸຍາດ ຂໍອະນຸຍາດຮ່ວມແຊໄດ້ເນາະ, ຮູ້ສຶກວ່າອິນເຕີເນັດມີບັນຫາໜ້ອຍໜຶ່ງ. ມາແລ້ວ ຂຶ້ນລະ ຈໍຂອງສຸນິຕາຂຶ້ນລະ. ບັດນີ້ເພື່ອຈະໄດ້ຮ່ວມລຸ້ນວ່າໃຜຈະເປັນຜູ້ໂຊກດີໄປນຳກັນເນາະ. ມາ ທີມງານກວດຊ່ວຍໃຫ້ແດ່, ຮູ້ສຶກວ່າໂທລະສັບມີບັນຫາບໍ່? ມີບັນຫາໜ້ອຍໜຶ່ງ. ເອົາລະ ຄຳຖາມທີສີ່ ຜູ້ໃດທີ່ວ່າຍັງບໍ່ທັນໄດ້ເສື້ອ, ຜູ້ໃດທີ່ວ່າກຳລັງຮັບຊົມຢູ່ແລ້ວຍັງບໍ່ທັນໄດ້ເທື່ອ ທີ່ວ່າໄດ້ປະກາດລາຍຊື່ຜ່ານໄປນັ້ນເນາະ, ສະນັ້ນອົດໃຈລໍຖ້າກັນບຶດໜຶ່ງ. ຮຽບຮ້ອຍແລ້ວເນາະ, ເຂົ້າມາເລີຍບັດນີ້ ຄຳຖາມທີສີ່. ຄຳຖາມທີ ພາບໄປນີ້ເລີຍ ຂຶ້ນພາບເລີຍທີມງານ. ຄຳຖາມທີສີ່ ພາບຕໍ່ໄປນີ້ ສະຖານທີ່ນີ້ແມ່ນຢູ່ ທີມງານ ແມ່ນຢູ່ໃສ? ເອົາ ຈຶ້ງພາບນີ້ໄວ້ເລີຍ ຈຶ້ງພາບນີ້ໄວ້ເລີຍ. ສະຖານທີ່ນີ້ແມ່ນຢູ່ໃສເນາະ? ສະຖານທີ່ນີ້ແມ່ນຢູ່ໃສ? ທີ່ພວກເຮົານັ້ນໄດ້ເລົ່າບັນຍາກາດໃນຕອນເຊົ້າມື້ນີ້ ແກ່ການຮ່ວມສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ໃຫ້ຕອບເລີຍວ່າສະຖານທີ່ນີ້ແມ່ນຢູ່ໃສເນາະ? ພາບທີ່ທ່ານເຫັນຢູ່ນີ້. ມີຄົນຕອບເຂົ້າມາແລ້ວ ຮູ້ສຶກວ່າຕອບຖືກຫຼາຍຄົນ. ເອົາ ທີມງານເຈັບຫົວ. ເອົາ ສະຖານທີ່ນີ້ແມ່ນຢູ່ໃສເນາະ? ສະຖານທີ່ນີ້ແມ່ນຢູ່ໃສເນາະ? ສະຖານທີ່ນີ້ເນາະ ຈຶ້ງພາບໄປເລີຍ. ສະຖານທີ່ນີ້ແມ່ນຢູ່ໃສ? ເປັນຄຳຖາມທີ່ບໍ່ຍາກເນາະ ທວາຍຈາກຮູບພາບເລີຍ. ທີມງານຂອງພວກເຮົາກຳລັງຮຽບຮຽງຢູ່ເດີ ວ່າໃຜຕອບມາໄວແລ້ວໄດ້ເລີຍເນາະ ຕອບມາໄວແລ້ວໄດ້ເລີຍ ແລ້ວກໍເປັນຜູ້ທີ່ຍັງບໍ່ເຄີຍໄດ້ເທື່ອເນາະ ບໍ່ເຄີຍໄດ້ ໝາຍຄວາມວ່າຂໍ້ 1 ຂໍ້ 2 ຂໍ້ 3 ທີ່ຜ່ານມາ ທ່ານຍັງບໍ່ໄດ້ເທື່ອ ຍັງບໍ່ໄດ້ເສື້ອເທື່ອເນາະ ຍັງບໍ່ໄດ້ເສື້ອເທື່ອ. ແລະ ຄຳຖາມນີ້ສຳລັບຜູ້ທີ່ຍັງບໍ່ທັນໄດ້ເນາະ ທີມງານຢ້ຳຕື່ມ ຖ້າເປັນຜູ້ເກົ່າບໍ່ເອົາເນາະ ໃຫ້ເປັນຜູ້ໃໝ່ທີ່ບໍ່ເຄີຍໄດ້ເນາະ ເປັນຜູ້ໃໝ່ທີ່ບໍ່ເຄີຍໄດ້ເດີ ຜູ້ທີ່ຕອບເຂົ້າມາເນາະ. ມີຫຼາຍຄົນຕອບວ່າ ຫໍພິພິທະພັນໄກສອນ ພົມວິຫານ ຫໍພິພິທະພັນໄກສອນ ພົມວິຫານເດີ. ຮູ້ສຶກວ່າມີແຕ່ຄົນຕອບຖືກໝົດເລີຍ. ຫໍພິພິທະພັນທ່ານໄກສອນເດີເນາະ ຫໍພິພິທະພັນປະທານໄກສອນ ພົມວິຫານ. ກຳລັງຈົດຢູ່ເນາະ ທີມງານຂອງພວກເຮົາກຳລັງຈົດຢູ່. ຮູ້ສຶກວ່າເປັນການຖ່າຍພາບທີ່ຫຼາຍຄົນຄົງຈະຮູ້ຈັກສະຖານທີ່ສຳຄັນດີ ແລ້ວກໍຄືສຸນິຕາໄດ້ນຳສະເໜີໄປແລ້ວເນາະ ວ່າໄດ້ມີກິດຈະກຳຮ່ວມສະເຫຼີມສະຫຼອງຂອງບັນດາທ່ານຜູ້ນຳພັກລັດໃນຕອນເຊົ້າຂອງມື້ນີ້ ບໍ່ວ່າຈະເປັນການໄປວາງພວງມາລາ, ວາງກະຕ່າດອກໄມ້ ແລ້ວກໍເປີດງານວາງສະແດງຮູບພາບ ແລ້ວກໍເຂົ້າສູ່ພິທີປະດັບຫຼຽນກາລະນຶກ 70 ປີ. ເອົາລະ ຕຶດໆ ເບິດເວລາໃນການຕອບແລ້ວ ແລ້ວກໍລາຍຊື່ມາປາກົດຢູ່ນີ້ແລ້ວ. ຂໍສະເຫຼີຍຜູ້ໂຊກດີກັບຄຳຖາມທີສີ່ ຂໍສະເຫຼີຍຄຳຕອບກ່ອນ. ຄຳຕອບແມ່ນຢູ່ທີ່ຫໍພິພິທະພັນປະທານໄກສອນ ພົມວິຫານ. ໂອ້ ຂອບໃຈຫຼາຍໆເດີ ຫຼາຍຄົນຕອບຖືກ ແລະ ຂໍສະແດງຄວາມຍິນດີກັບຜູ້ໂຊກດີດັ່ງນີ້ ທີ່ອອກຊື່ວ່າ ເພັດສະດາຈັນ ເພັດສະດາຈັນ ຜູ້ທຳອິດ, ຜູ້ທີສອງແມ່ນນ້ອຍ ອາເລັກຊິດ ອາເລັກຊິດເນາະ ນ້ອຍອາເລັກຊິດ, ຜູ້ທີສາມແມ່ນປີເຕີ ວິໄລ, ຜູ້ທີສີ່ແມ່ນວິໄລ ສ້ອຍເສນຫວາ ສ້ອຍເສນຫວາ ທີມງານ ອອກຊື່ວິໄລເນາະ ວິໄລ ສ້ອຍເສນ. ຂໍສະແດງຄວາມຍິນດີນຳເດີ ທັງສີ່ທ່ານທີ່ວ່າເປັນຜູ້ຕອບຖືກ. ຍິນດີນຳ 16 ຄົນລະເນາະ. ຕໍ່ໄປແມ່ນ 16 17 18 19 20 ເຫຼືອສີ່ຜືນສຸດທ້າຍເນາະ. ສີ່ຜືນສຸດທ້າຍກັບຄຳຖາມສຸດທ້າຍຕໍ່ໄປນີ້ ໝາຍຄວາມວ່າຄຳຕອບທີ່ທ່ານໄດ້ຕອບຜ່ານມາ ແມ່ນພວກເຮົາຂໍອະນຸຍາດໄດ້ໂມຄະ. ຕອນນີ້ມາເລີ່ມຄຳຖາມໃໝ່ ແລ້ວກໍຕອບເຂົ້າມາໃໝ່ສຳລັບຜູ້ທີ່ຍັງບໍ່ໄດ້ເສື້ອ. ທີມງານຂຶ້ນພາບເລີຍ. ພາບນີ້ແມ່ນຢູ່ໃສ? ພາບນີ້ແມ່ນຢູ່ໃສ? ຕອບເຂົ້າມາໄວໆດ່ວນໆເລີຍເນາະ. ພາບນີ້ແມ່ນຢູ່ໃສ? ດ່ວນໆເລີຍເນາະ ດ່ວນໆເລີຍ. ພາບນີ້ແມ່ນຢູ່ໃສເນາະ? ມີຄົນຕອບເຂົ້າມາແລ້ວບໍ່? ພາບນີ້ແມ່ນຢູ່ໃສ? ໄວໆດ່ວນໆເລີຍເນາະ. ຢູ່ໃສເນາະ? ຕອບສັ້ນໆກໍໄດ້. ຕອບສັ້ນໆທີ່ເຄີຍ ທ່ານຈະຕອບວ່າຢູ່ໃກ້ ຕຶດໆໆ ສະຖານທີ່ໃດ ຫຼືທ່ານຈະຕອບແນວໃດກໍໄດ້ທີ່ເປັນຄຳຕອບທີ່ຖືກຕ້ອງ. ມີຄົນຕອບເຂົ້າມາແລ້ວ ມີຄົນຕອບເຂົ້າມາແລ້ວ. ຕອບເຂົ້າມາເລີຍ ຕອບເຂົ້າມາເລີຍ. ມີສອງຄົນ ມີສອງຄົນ. ຕອບດ່ວນໆເນາະ ຕອບດ່ວນໆ ຕອບດ່ວນໆ ຫຼືວ່າຈະຕອບເປັນຊື່ສັ້ນກໍໄດ້ເນາະ ຕອບວ່າເປັນຫຍັງກໍໄດ້ ຕອບຊື່ສັ້ນໆທີ່ເຮົາສາມາດເຂົ້າໃຈງ່າຍໆເລີຍເນາະ ກໍໄດ້ເນາະ. ມາແລ້ວ ໂອ້ ຄືມາຫຼາຍຄົນແທ້ທີມງານ. ເອົາໃຫ້ດີ ສຸ່ມເລືອກໃຫ້ໄດ້. ຕູ້ ຄຳຕອບຂອງພວກເຮົາ ຂໍອະນຸຍາດໃຫ້ທີມງານຂອງພວກເຮົາໄດ້ຮວບຮວມໄວໆ ເທົ່າທີ່ຈະໄວໄດ້ເລີຍເນາະ ເນື່ອງຈາກວ່າມີຫຼາຍຄົນທີ່ຕອບຖືກ. ຂໍອະນຸຍາດປິດການຕອບເລີຍເນາະ ຕຶດໆ ປິດການຕອບເລີຍເດີ ເພາະວ່າມີຜູ້ທີ່ຕອບຖືກ ແລ້ວກໍເປັນຜູ້ໂຊກດີຂອງພວກເຮົາທີ່ຍັງບໍ່ໄດ້ຮັບເສື້ອເລີຍເນາະ ສຳລັບຄຳຖາມຂໍ້ທີຫ້າທີ່ພວກເຮົາກຳລັງແຈກຢູ່ນີ້ເນາະ. ຂອບໃຈຫຼາຍໆທຸກຄົນທີ່ວ່າທຸກທ່ານນັ້ນໄດ້ມາມີສ່ວນຮ່ວມກັບການຖາມຕອບ. ມື້ນີ້ພວກເຮົາແຈກເສື້ອ 20 ຜືນ ແຕ່ລະມື້ ແຕ່ລະມື້ ຕັ້ງແຕ່ຕອນທີ 1 ຕອນທີ 1 ນີ້ພວກເຮົາແຈກຫົກຜືນ, ຫຼັງຈາກນັ້ນຕອນທີ 2 ມາເຖິງຕອນທີ 19 ພວກເຮົາແຈກຕອນລະສີ່ຜືນ. ມາມື້ນີ້ພວກເຮົາແຈກອີກ 20 ຜືນ ເນື່ອງຈາກວ່າເປັນມື້ທີ່ພວກເຮົາກຳລັງພ້ອມກັນຮ່ວມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ທ່ານຜູ້ຊົມ, ບັນຍາກາດເພິ່ນກໍໄດ້ຈັດການສະເຫຼີມສະຫຼອງໃນຕອນເຊົ້າມື້ນີ້. ເວົ້າໄດ້ວ່າເປັນການຫວນຄືນປະຫວັດສາດຂອງຊາດ ແລ້ວກໍມື້ອື່ນຈະມີພິທີສະເຫຼີມສະຫຼອງໃຫຍ່ເນາະ ແລ້ວກໍຈະຈັດພິທີໂຮມຊຸມນຸມ ມີດຕິ້ງເນາະ ພິທີໂຮມຊຸມນຸມໃຫຍ່ຢູ່ທີ່ຫໍປະຊຸມແຫ່ງຊາດໃນຕອນເຊົ້າ ແລະກໍຈະໄດ້ຮັບຟັງການກ່າວສຸນທອນພົດຂອງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ພ້ອມດຽວກັນນັ້ນ ພວກເຮົາທົ່ວປະເທດກໍຈະໄດ້ພ້ອມກັນຮ່ວມສະເຫຼີມສະຫຼອງ. ບາງບ່ອນກໍຈະມີກິດຈະກຳການສະແດງສິລະປະວັດທະນະທຳ ແລະຕອນຄ່ຳຂອງມື້ອື່ນຢູ່ທີ່ຫໍວັດທະນະທຳແຫ່ງຊາດກໍຈະມີການສະແດງເນາະ ຢ່າງອະລັງການຂອງຄະນະນັກສະແດງເນາະ ຂອງຄະນະນັກສະແດງນຳໂດຍທາງກະຊວງຖະແຫຼງຂ່າວ ວັດທະນະທຳ ແລະທ່ອງທ່ຽວ ໂດຍສະເພາະກໍແມ່ນພາຍໃຕ້ການຮ່ວມມືຂອງທາງຄະນະກຳມະການລະດັບຊາດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດເນາະ ເຊິ່ງເພິ່ນຈະຈັດການສະແດງຍ້ອນຮອຍປະຫວັດສາດໃຫ້ເຫັນໄດ້ຄວາມສຳຄັນຂອງການປົດປ່ອຍປະເທດຊາດ ແລ້ວກໍນຳມາສູ່ສອງບາດກ້າວ ສອງບາດຄ້ອນຍຸດທະສາດຂອງພວກເຮົາໃນການປົກປັກຮັກສາ ແລະສ້າງສາພັດທະນາປະເທດຊາດເນາະ. ເອົາລະ ໄດ້ແລ້ວລາຍຊື່ຜູ້ໂຊກດີສີ່ຄົນສຸດທ້າຍ. ສີ່ຄົນສຸດທ້າຍມີໃຜແດ່? ຕື່ນໆ ຂໍສະແດງຄວາມຍິນດີກັບ ໂອ້ ທິດສະຫວັດ ມະໂນທຳ. ຂໍສະແດງຄວາມຍິນດີກັບ ນີນາ ສຸກສະໄບ. ຂໍສະແດງຄວາມຍິນດີກັບ ກົງຕາ. ຕໍ່ມາກໍແມ່ນ ແຍງ ວຽງຄຳ ເນາະ ສີ່ທ່ານ. ເບິ່ງດີແລ້ວເນາະທີມງານເນາະ. ຮູ້ສຶກວ່າມີຫຼາຍຄົນທີ່ຕອບມາແລ້ວກໍບໍ່ໄດ້ເສື້ອ. ໂອ້ຍ ໜ້າເສຍດາຍ ຜູ້ໃດທີ່ບໍ່ໄດ້ຮັບ. ພວກເຮົາຈະພິມທັງໝົດ ແລ້ວກໍລົງລາຍຊື່ຢູ່ໃນໜ້າເພຈອີກຄັ້ງໜຶ່ງ. ສຳລັບຜູ້ໃດທີ່ຕອບມາຊ້າ ກໍຕ້ອງຂໍອະນຸຍາດເນາະ ທີ່ບັນດາທ່ານນັ້ນບໍ່ໄດ້ຮັບເສື້ອຈາກລາຍການຂອງພວກເຮົາ, ແຕ່ພວກເຮົາກໍຊິມີກິດຈະກຳຜ່ານທາງໜ້າເພຈໃຫ້ທຸກຄົນນັ້ນໄດ້ມ່ວນຊື່ນກັນຕໍ່. ເຖິງວ່າລາຍການໄລຟ໌ສົດຂອງພວກເຮົາໃນມື້ນີ້ເປັນເທບທີ 20 ໃນການອອກອາກາດ, ຖືວ່າເປັນເທບສຸດທ້າຍທີ່ພວກເຮົານັ້ນໄດ້ພ້ອມກັນຍ້ອນຮອຍປະຫວັດສາດ, ນຳເອົາເລື່ອງລາວຂອງປະຫວັດສາດມາສົ່ງຕໍ່ກັບຄົນຮຸ່ນໃໝ່, ໃຫ້ກັບພວກເຮົານັ້ນໄດ້ເຂົ້າໃຈປະຫວັດສາດທີ່ບໍ່ແມ່ນພຽງແຕ່ບົດຮຽນ, ແຕ່ແມ່ນພຶດຕິກຳທີ່ໄດ້ຖ່າຍທອດອອກມາຈາກບັນພະບຸລຸດສູ່ຄົນຮຸ່ນປັດຈຸບັນ, ຈະເປັນຊາວໜຸ່ມ, ເຍົາວະຊົນ, ອະນຸຊົນ, ກໍຕ້ອງໄດ້ພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຂອງບັນພະບຸລຸດ ຜູ້ທີ່ເສຍສະຫຼະເລືອດເນື້ອຊີວິດ ເພື່ອເຮັດໃຫ້ພວກເຮົານັ້ນໄດ້ມີມື້ນີ້ ຢູ່ເຢັນເປັນສຸກ, ມີຄວາມສະຫງົບ, ປະເທດຂອງພວກເຮົາມີສັນຕິພາບ, ເອກະລາດ, ວັດທະນາຖາວອນ. ສະນັ້ນພວກເຮົາຄົນຮຸ່ນໃໝ່ຕ້ອງພູມໃຈໃນປະຫວັດສາດ, ພູມໃຈໃນບັນພະບຸລຸດ, ພູມໃຈທີ່ປະເທດຂອງພວກເຮົາໄດ້ເປັນປະເທດທີ່ມີແຕ່ຄວາມສະຫງົບສຸກ. ພວກເຮົາຕ້ອງໄດ້ປະກອບສ່ວນເປັນພົນລະເມືອງດີ ເປັນຜູ້ທີ່ພ້ອມກັນໃນການສ້າງສາ ແລ້ວກໍພັດທະນາປະເທດຂອງພວກເຮົາໃຫ້ຈະເລີນ ເຂັ້ມແຂງ ແລ້ວກໍໃຫ້ສີວິໄລຮຸ່ງເຮືອງຕະຫຼອດໄປ. ສະນັ້ນ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ, ຂອບໃຈຫຼາຍໆທີ່ທຸກຄົນນັ້ນໄດ້ຮ່ວມມ່ວນຊື່ນແກ່ການແຈກເສື້ອ, ການຮັບ, ການຕອບຄຳຖາມມ່ວນຊື່ນ ຕັ້ງແຕ່ຕອນທຳອິດເນາະ, ເອພິໂຊດທຳອິດ ຈົນມາເຖິງເອພິໂຊດທີ 20 ປັດຈຸບັນ ທີ່ໄດ້ເບີກບານມ່ວນຊື່ນໄປນຳກັນເນາະ. ຜິດພາດປະການໃດກໍຕ້ອງຂໍອະໄພມາໃນ ນະ ໂອກາດນີ້ດ້ວຍ. ທີ່ສຳຄັນຂໍຂອບໃຈມາຍັງຜູ້ໃຫ້ການສະໜັບສະໜູນລາຍການຂອງພວກເຮົາເນາະ, ກໍຕ້ອງຂໍຂອບໃຈມາຍັງທະນາຄານ JDB ທະນາຄານຮ່ວມພັດທະນາ, ຂໍຂອບໃຈ PTL Holding, ຂໍຂອບໃຈມາຍັງ ST Bank, ຂອບໃຈມາຍັງລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ, ກໍຕ້ອງຂໍຂອບໃຈຜູ້ໃຫ້ການສະໜັບສະໜູນ ແລະ ພິເສດຂອບໃຈທ່ານຜູ້ຊົມທຸກໆທ່ານທີ່ຮັບຊົມລາຍການ. ແລ້ວກໍລາຍຊື່ຜູ້ໂຊກດີຂອງມື້ອັນນັ້ນເຮົາຮຽບຮ້ອຍແລ້ວເນາະທີມງານ. ສະນັ້ນຂໍອະນຸຍາດແຈ້ງລາຍຊື່ຜູ້ໂຊກດີອີກຕື່ມໃນມື້ວັນພຸດທີ່ຜ່ານມາທ່ານຜູ້ຊົມ. ວັນພຸດທີ່ຜ່ານມາມີໝີນ້ອຍ ຟອງມິລາ ອຸດົມສຸກ ແລ້ວກໍມີບັງອອນ ອອນພັດຊາ, ມີແກ້ວວິໄລພອນ ແລ້ວກໍມີວຽງສະຫວັນ ມະນີວັນ. ຂໍສະແດງຄວາມຍິນດີກັບສີ່ທ່ານທີ່ໄດ້ຮັບເສື້ອ. ຂໍໃຫ້ທຸກທ່ານສົ່ງທີ່ຢູ່ມາທາງ Messenger ຂອງເພຈ Media Lao ເດີ. ແລ້ວກໍລາຍຊື່ຂອງຜູ້ທີ່ໂຊກດີທີ່ໄດ້ຮັບເສື້ອໃນມື້ນີ້ທັງໝົດ 20 ທ່ານ, ພວກເຮົາກໍຈະຂຶ້ນຈໍອີກຄັ້ງ, ໝາຍຄວາມວ່າພວກເຮົາຈະພິມຂຶ້ນທາງໜ້າ Facebook ເພຈ Media Lao ແລ້ວໃຜທີ່ເປັນຜູ້ໂຊກດີ ຂໍໃຫ້ສົ່ງທີ່ຢູ່ມາທາງ Messenger ເພື່ອຈະໄດ້ຮັບເສື້ອໄວໆນີ້ເນາະ. ຖ້າວ່າສົ່ງມາໄວເລີຍ ພວກເຮົາກໍຈະແພັກ ເສື້ອໃຫ້ກັບທ່ານໃນຕອນແລງຂອງມື້ນີ້ ເພື່ອສົ່ງໄປຮອດໄປເຖິງທ່ານໄດ້ຮ່ວມກັນນຸ່ງສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ຈະໄດ້ນຸ່ງໃນມື້ອື່ນມື້ຮືເນາະ ພ້ອມກັນນຸ່ງຢ່າງສວຍງາມ ແລ້ວກໍພາກພູມໃຈໃນຄວາມເປັນຊາດລາວເຮົາເນາະ. ສຳລັບຕອນນີ້ ສຸນິຕາ ແລະ ທີມງານຕ້ອງຂໍລາໄປກ່ອນ. ຂໍໃຫ້ທຸກຄົນນັ້ນພັກຜ່ອນ, ກິນອາຫານທີ່ມີສຸຂະພາບ ແລ້ວກໍພ້ອມກັນປະຕິບັດໜ້າທີ່ໃຫ້ມີຜົນສຳເລັດ ແລະກໍວັນເສົາວັນທິດນີ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າຄົບຮອບ 70 ປີ. ແລະມື້ນີ້ຂອບໃຈທຸກຄົນທີ່ວ່າໄດ້ມີສ່ວນຮ່ວມໃນການຖາມຕອບ, ເຖິງວ່າທ່ານຈະບໍ່ໄດ້ເສື້ອຜ່ານໄລຟ໌ສົດຂອງພວກເຮົາ ທີ່ພວກເຮົານັ້ນໄດ້ຮ່ວມກັນແຊ ແຕ່ພວກເຮົາກໍຍັງມີກິດຈະກຳດີໆຜ່ານທາງໜ້າເພຈຢູ່ເນາະ ທີ່ຈະນຳສະເໜີຕໍ່ກັບທ່ານຜູ້ຊົມເດີ. ສະນັ້ນ ສຸນິຕາຂໍຂອບໃຈຫຼາຍໆ ທີ່ທຸກຄົນນັ້ນໄດ້ເສຍສະຫຼະເວລາຂອງທ່ານມາຮ່ວມຕອບຄຳຖາມໃນລາຍການຂອງພວກເຮົາ. ລາຍການເສັ້ນທາງແຫ່ງສາມວັນປະຫວັດສາດ ທີ່ນຳພາໂດຍກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ຂໍຂອບໃຈທ່ານຜູ້ຊົມທຸກໆທ່ານ ພ້ອມກັບທີມງານລາຍການທຸກຄົນກໍຕ້ອງຂໍຂອບໃຈທ່ານຜູ້ຊົມທຸກໆຄົນທີ່ວ່າໃຫ້ກຽດຮັບຊົມເນາະ. ພວກເຮົາຕ້ອງຂໍລາໄປກ່ອນ, ກິນເຂົ້າສວຍແຊບໆເດີ. ຂໍຂອບໃຈ, ສະບາຍດີ. ບາຍບາຍ, ລາກ່ອນ.